ຂ່າວບໍ່ດີພີ່ນ້ອງເອີຍ ກໍຄືໂຈນຂຶ້ນເຮືອນ. ແລະບັດໂຕນີ້ເຮົາກໍຍັງສົງໄສບໍ່ໄດ້ວ່າ ອັນຄົນທີ່ເອົາເງິນນະແມ່ນຄົນຢູ່ໃສ ຄົນຢູ່ບ້ານໃດ ລັກສະນະແບບໃດ. ສັງເກດເບິ່ງວ່າແມ່ນັ້ນເອົາເງິນໄປໄວ້ໝ່ອງໃດ ແມ່ຖືເງິນແບບໃດ. ຄືແຕ່ລະມື້ເຂົາກໍເຫັນຢູ່ແລ້ວ ແມ່ພາຍກະເປົານ້ອງດານີ້. ສະບາຍດີພີ່ນ້ອງ ສະບາຍດີກັນຍາມແລງ. ມື້ນີ້ບ່າວຮຽງອອກມາເວົ້າໃນຫຼາຍໆມື້ແລ້ວ ຊິເຂົ້າອາທິດ ມີຂ່າວບໍ່ດີພີ່ນ້ອງເອີຍ ກໍຄືໂຈນຂຶ້ນເຮືອນ ຂຶ້ນມານີ້ບໍ່ຮູ້ວ່າຈັກຄັ້ງແລ້ວ. ແຕ່ວ່າດົນໆເທື່ອໜຶ່ງ ແຕ່ກ່ອນນີ້ເຄີຍຂຶ້ນປະມານສອງຄັ້ງ ຄັ້ງໜຶ່ງຄັນຈື່ໄດ້ກໍປະມານ 10 ປີກ່ອນ ແລະຄັ້ງທີສອງກໍໜ້າຈະປະມານຊ່ວງບ່າວຮຽງໄປຮຽນຢູ່ສະຫວັນ ໄປຮຽນມະຫາໄລຫັ້ນ ແລະຊ່ວງທີສາມກໍຄືລ່າສຸດນີ້ແຫຼະ ເສຍຫາຍໄປ 1,400,000 ກີບ. ແລະທີ່ໄປທີ່ມາຈັ່ງໃດ ດຽວບ່າວຮຽງຈະຄ່ອຍເລົ່າ ຄ່ອຍຟັງໄປນຳກັນພີ່ນ້ອງເອີຍ. ກໍຄືມື້ນັ້ນນັ້ນ ບ່າວຮຽງນະລົງໄປເອົາຊີ້ນໝູ ຕອນໄດ້ໝູປ່າກັບອ້າຍເຂີຍຫັ້ນ ລົງເອົາຊີ້ນໝູໄປໃຫ້ສາວມອນ. ພໍດີບ່າວຮຽງຢູ່ພຸ້ນປະມານສອງຄືນ ແລະທຳອິດວ່າຊິລົງໄປຄືນໜຶ່ງແລ້ວຊິມາ ເອົາຊີ້ນໝູໄປໃຫ້ແລ້ວກໍຊິມາ ວ່າແລ້ວໆມັນຄ່ຳຫັ້ນນະ ກໍເລີຍວ່າບໍ່ໄດ້ມາຢູ່ຕໍ່ມື້ນັ້ນ ເພາະວ່າບ່າວຮຽງຂີ່ລົດຈັກໄປ ດຽວມັນຄ່ຳແລ້ວກໍບໍ່ຢາກຂີ່ລົດຈັກມາກາງຄືນ ກໍເລີຍໄດ້ຢູ່ຕໍ່. ບາດນີ້ປົກກະຕິຢູ່ໃນເຮືອນນີ້ຈະມີບ່າວໂດມ ແລ້ວກໍບ່າວບຸນເປັນຫຼານ ແລ້ວເພິ່ນມານອນຕະຫຼອດ ແລະໃນຄືນນັ້ນ ພໍດີເດັກນ້ອຍນັ້ນນະ ບ່າວໂດມກັບບ່າວບຸນແຫຼະ ເຂົາເຈົ້າລົງໄປເມືອງເຊໂປນ ພໍດີອັນວົງສາວແປ້ງລົງມາ ບຸນອັນເຂົາສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີຫັ້ນນະ ມີວົງສາວແປ້ງລົງຢູ່ເມືອງເຊໂປນ ແລະພວກຫຼານເຂົາກະ ຫຼານເຂົານ້ອງເຂົາໄປຫຼິ້ນຢູ່ພຸ້ນ ເຂົາອັນກັບມາແລ້ວເຂົາມານອນຢູ່ບ້ານສວນ ເພາະວ່າມື້ນັ້ນລົດໃຫຍ່ກໍປະຢູ່ເຮືອນ ບໍ່ໄດ້ເອົາໄປ ຂີ່ລົດຈັກໄປພຸ້ນ. ພໍດີກໍຄືມື້ນັ້ນນະ ບໍ່ມີໃຜຢູ່ນະ ມີແຕ່ພໍ່ແມ່ ແລ້ວກໍຫຼານ ຄືເຈົ້າໜີ້ຫັ້ນສາມຄົນທີ່ມານອນໃນເຮືອນ ອີກອັນ ຄືບ່າວຮຽງກໍບໍ່ຢູ່ ແລະຫຼານກໍບໍ່ຢູ່ ຄືຊັ້ນລຸ່ມນະບໍ່ມີໃຜນອນເລີຍ ມີແຕ່ຊັ້ນເທິງນອນສາມຄົນ ຊັ້ນລຸ່ມລະມີອັດປະຕູລຸ່ມປະ ແລ້ວກໍແລ້ວ. ບາດນີ້ແຫຼະ ເຂົາຫຼານກໍເຂົາໄປນອນຢູ່ບ້ານສວນນັ້ນນະ ບ່າວຮຽງກໍນອນຢູ່ບ້ານດົງ. ທຸກຄັ້ງທີ່ອັນອອກເຮືອນແລ້ວກໍຊິລັອກປະທາງລຸ່ມຫັ້ນ ຄັນພໍ່ແມ່ເຂົາຂຶ້ນກໍມີແຕ່ຂຶ້ນທາງນີ້ທາງດຽວແຫຼະ ຂຶ້ນລົງທາງນີ້ ຂຶ້ນທາງນີ້ລົງທາງນີ້ຫັ້ນນະ ຄັນວ່າຢາກເຂົ້າຮ້ານເຂົ້າຫຍັງກໍຂຶ້ນລົງທາງນີ້ ທາງນັ້ນກໍບໍ່ສາມາດຂຶ້ນໄດ້ແລ້ວ. ອັດປ່ອງຢ້ຽມຮຽບຮ້ອຍ ແລ້ວອັດປະຕູໃຫຍ່ຢູ່ລຸ່ມຮຽບຮ້ອຍ ແລ້ວກໍປະຕູເລື່ອນຫັ້ນນະ ສາມປະຕູນີ້ ປະຕູໂຕມັນເລື່ອນເປີດຂຶ້ນເປີດລົງນະ ກະບ່າວຮຽງໃສ່ກະແຈລັອກເບິດສາມເລີຍ ແລ້ວປະຕູໃຫຍ່ທາງເຂົ້າຫັ້ນກະໃສ່ກະແຈລັອກໄວ້ ກໍຄືສາມາດຂຶ້ນລົງທາງດຽວ. ແລະໃນຄືນນັ້ນນັ້ນ ປະມານ 3 ໂມງ ຫຼື 4 ໂມງເຊົ້າ ແລະແມ່ໄອ ແລະພໍ່ເຫັນອັນຜູ້ຊາຍນຸ່ງຊົງສີດຳ ເສື້ອສີດຳ ລຸກຈາກໃກ້ບ່ອນນອນແມ່ນະ. ພໍ່ກໍເຫັນແປກໃຈນະ ພໍເຫັນແມ່ໄອ ແລະເຫັນເຂົາເຈົ້າລຸກຈາກໃກ້ບ່ອນນອນແມ່ຫັ້ນ ຍ່າງລົງໄປຊັ້ນລຸ່ມຫັ້ນນະ ເພາະວ່າເຮືອນບ່າວຮຽງມັນຈະມີຂັ້ນໄດ ແຕ່ຊັ້ນລຸ່ມຂຶ້ນໄປຫາຊັ້ນເທິງມັນໄດ້ນະ ແລະເຫັນເຂົາຍ່າງລົງໄປພຸ້ນ ແລ້ວພໍ່ກໍຍ່າງລົງໄປນະ ຍ່າງລົງໄປຫາ ແລ້ວເຂົາເຈົ້ານອນບ່ອນຫຼານເຄີຍນອນນັ້ນນະ ເອົາຜ້າຫົ່ມປົກຫົວ ພໍ່ກໍແນມ ເອົ້າ ແບບວ່າເຫັນຢູ່ໜ້າ ແຕ່ເຫັນບໍ່ແຈ້ງ ກໍຄິດວ່າເຂົາຫຼານແຫຼະ ເຂົາມາແຕ່ເມືອງເຊໂປນ ກໍເລີຍບໍ່ສົນໃຈອີ່ຫຍັງ ຄິດວ່າ ແບບວ່າຫຼານຕົວເອງຫັ້ນມາແຕ່ເມືອງເຊໂປນ ກໍເລີຍວ່າ ກໍບໍ່ໄດ້ສົນໃຈຫຍັງ ບໍ່ໄດ້ແບບວ່າເຮັດເຊີຍໆ ເຫັນແບບວ່າເຂົາລຸກຈາກໃກ້ບ່ອນນອນແມ່ແລ້ວ ແລ້ວເຂົາຍ່າງລົງໄປລຸ່ມ ແລ້ວພໍ່ກໍລົງໄປຫາ ແລ້ວເຫັນເຂົານອນຢູ່ຫັ້ນ. ບັດນີ້ພໍ່ເລີຍເຂົ້າໄປນະ ໄປເບິ່ງບ່ອນນອນບ່າວຮຽງ ບ່ອນຫ້ອງບ່າວຮຽງນະ ເຂົ້າໄປເບິ່ງແລ້ວບໍ່ໄດ້ມີໃຜຫັ້ນນະ ກໍປົກກະຕິ ແລ້ວເຫັນຄົນນອນຢູ່ຫັ້ນ ບ່ອນຫຼານນອນກໍປົກກະຕິ ລາວກໍເລີຍບໍ່ໄດ້ສົນໃຈອີ່ຫຍັງ. ແລະບັດອັນມື້ຕໍ່ມາ ກໍຄືຫຼັງຈາກນັ້ນ ອັນຄືນທີ່ເຂົາເຈົ້າຂຶ້ນເຮືອນນະ ໂຈນຂຶ້ນເຮືອນນັ້ນ ອຸຮຽງຢູ່ບ້ານດົງ. ແຕ່ຕອນເຊົ້ານັ້ນ ແຕ່ເຊົ້າປະມານ 6 ໂມງ ຫຼື 7 ໂມງ ອຸຮຽງກໍມາເຮືອນ ແລະ ພໍ່ກໍບໍ່ໄດ້ເວົ້າຫຍັງໃຫ້ຟັງ. ແລະ ພໍດີມື້ນັ້ນ ບ່າວຮຽງກໍເຂົ້າໄປປ່າ ໄປປ່າກໍຄືໄປກັບອາປານ ບ່າວເດືອນ ແລ້ວກໍພໍ່ດາວ ສີ່ຄົນ ໄປທາງບ້ານປໍ ທາງກັງຫັນລົມຫັ້ນ. ພໍດີກັບມາແລ້ວ ພໍ່ກັບແມ່ເວົ້າໃຫ້ຟັງ ກໍຄືຫຼັງຈາກທີ່ພໍ່ເຫັນໃນຄືນນັ້ນນະ ເຂົາລຸກຈາກໃກ້ບ່ອນນອນແມ່ແລ້ວ ກໍຄືແບບລັກສະນະແບບແມ່ນອນແລ້ວໄປໄອກາງຄືນຫັ້ນນະ ແລ້ວໂຈນນະຄິດວ່າແມ່ນະຮູ້ເມືອ ແລ້ວເຂົາເຈົ້າກໍໜີ ບໍ່ທັນລົງມາທາງນີ້ ກໍເລີຍແລ່ນລົງໄປລຸ່ມພຸ້ນ ແລ້ວພໍ່ເຫັນ ພໍ່ກໍແບບມີຄວາມສົງໄສຫັ້ນນະ ວ່າເຂົາໂທນຳພໍ່ ແລ້ວຄິດວ່າເຂົາຢາກຂົ່ມຂືນແມ່ ຄິດວ່າແບບນັ້ນ ກໍເລີຍພໍ່ນະລົງໄປນຳຫາ ນຳຫາແລ້ວເຫັນເຂົານອນບ່ອນລານນອນຫັ້ນ ເອົາໄຟສາຍເຍືອງ ແລ້ວເຫັນເຂົານອນຫັ້ນ ເຫັນໜ້າໜ້ອຍໜຶ່ງຫັ້ນນະ ບໍ່ສົນໃຈ ຄິດວ່າຫຼານຕົວເອງ ກໍບໍ່ໄດ້ເອະໃຈຫຍັງ ບໍ່ໄດ້ສົນໃຈຫຍັງ ກໍເລີຍແບບບໍ່ສົນໃຈຫຍັງ. ບັດນີ້ຕອນເຊົ້າມື້ນັ້ນນະ ບ່າວຮຽງມາ ພໍ່ກໍບໍ່ໄດ້ເວົ້າໃຫ້ຟັງ ແມ່ກໍບໍ່ເວົ້າໃຫ້ຟັງ ແລະ ມື້ຕໍ່ມານະ ມື້ທີ່ບ່າວຮຽງເຂົ້າປ່າແລ້ວ ຢູ່ປ່າແລ້ວ ແລະ ພໍ່ເວົ້າຖາມແມ່ວ່າ ມື້ຄືນ ຄືນວານນີ້ເຈົ້າເຫັນບໍ່ ຄົນນັ້ນລຸກຈາກບ່ອນນອນເຈົ້າຫັ້ນ? ແມ່ກໍວ່າ ອ້າວ ແມ່ວ່າບໍ່ເຫັນ. ແຕ່ພໍ່ເວົ້າວ່າ ໃນຕອນນັ້ນນັ້ນ ຕອນທີ່ເຈົ້າໄອ ແລະ ເຫັນຜູ້ຊາຍໃສ່ຊົງສີດຳ ເສື້ອສີດຳ ແລ້ວລຸກຈາກບ່ອນນອນ ໃກ້ບ່ອນນອນເຈົ້າຫັ້ນ ລົງໄປລຸ່ມ ແລະ ຂ້ອຍກໍຈັບໄຟສາຍນັ້ນລົງໄປຫາ ເພາະວ່າພໍ່ແມ່ນອນຢູ່ຊັ້ນເທິງນີ້ ເພິ່ນຈະປິດດອກໄຟທຸກຄັ້ງ ມີແຕ່ຊັ້ນລຸ່ມນະເປີດດອກໄຟ. ພໍ່ລະວ່າເຫັນເຂົາລົງໄປພຸ້ນ ພໍ່ລະລົງໄປຫາ ລົງໄປຫາແລ້ວເຫັນເຂົານອນ ເອົາຜ້າຫົ່ມປົກຫົວ ແຕ່ກໍເຫັນຢູ່ໜ້ອຍໜຶ່ງ ກໍເລີຍບໍ່ສົນໃຈ ຄິດວ່າເປັນຫຼານເຂົາມາແຕ່ເມືອງເຊໂປນແລ້ວ. ທີ່ຈິງນະ ພວກຫຼານເຂົາຍັງບໍ່ທັນມາ ເຂົາຍັງນອນຢູ່ບ້ານສວນຢູ່. ເຂົານອນຢູ່ບ້ານສວນ ກະເຂົາຂຶ້ນມາແຕ່ບ້ານສວນຢູ່ເມືອງເຊໂປນຫັ້ນ ກະປະມານຕອນບ່າຍພຸ້ນ ຕອນບ່າຍເປັນມື້ຕໍ່ໄປນະ. ແຕ່ວ່າເຂົາເຈົ້າໂຈນຂຶ້ນເຮືອນແມ່ນຄືນທີ່ ຄືນນັ້ນເລີຍ ຄືນທີ່ຫຼານເຂົານອນຢູ່ບ້ານສວນ ແລ້ວກໍບ່າວຮຽງຍັງນອນຢູ່ບ້ານດົງຢູ່ ຢູ່ບ້ານສາວມອນຢູ່ແບບນີ້ນະ. ແລ້ວບັດນີ້ກໍຊິພໍຊິແບບຄິດວ່າຫຼານຕົວເອງນະ ເຫັນເຂົານອນບ່ອນລານປົກກະຕິນະ. ປົກກະຕິໂຈນນີ້ ຄັນວ່າເຫັນເຂົາລຸກໄປນັ້ນແຫຼະ ພໍ່ກໍນຳໄປຫາເລີຍແຫຼະ ເຂົາຊິໜີນະ ຫາວິທີທາງແຫຼະ ເຂົາຊິແບບເອົາຕົວລອດ ປີນອອກທາງປ່ອງຢ້ຽມບໍ ຫຼືວ່າແລ່ນຫັ້ນແລ່ນນີ້ນະ ເຂົາຕ້ອງເຮັດແບບນັ້ນ. ແຕ່ວ່າອັນນີ້ເຂົາກໍນອນບ່ອນລານນອນປົກກະຕິຫັ້ນນະ ກໍເລີຍຄິດວ່າເປັນຫຼານຕົວເອງ. ບັດແມ່ໄດ້ຍິນແບບນັ້ນແລ້ວ ແລ້ວກໍແມ່ມາກວດເບິ່ງ ມາເຊັກເບິ່ງ ແລະ ເງິນເສຍບັດນີ້ 1,400,000 ກີບ ກໍຄືເງິນກ້ອນນັ້ນນະ ເປັນເງິນທີ່ວ່າແມ່ນະຂາຍເຂົ້າ ເພາະວ່າເຂົ້ານ້ອງດາຂາຍນີ້ 50 ໂລນີ້ ສອບລະ 700,000 ສອງສອບມັນກໍຕົກຢູ່ລ້ານສີ່. ບັດນີ້ແມ່ໄດ້ຂາຍສອງສອບ ກໍເລີຍມາປະໄວ້ຕິດກັບບ່ອນນອນຫັ້ນ ຕິດກັບຫົວບ່ອນນອນ ເພາະວ່າເຂົາຈະເອົາເຂົ້າຕອນແລງຫັ້ນນະ ກໍເລີຍວ່າບໍ່ໄດ້ມ້ຽນດີ. ທີ່ຈິງນັ້ນ ເຮືອນບ່າວຮຽງນັ້ນ ປະຕູທຸກປະຕູນີ້ມີກະແຈເບິດເລີຍ ບ່າວຮຽງໃສ່. ແຕ່ວ່າແມ່ນີ້ລາວເປັນເນື້ອມະຄະລັງ ແລະ ເປັນນິ້ວນະ ເນື້ອມະຄະລັງ ຫຼືວ່າເປັນໂລກໄຕນະ ລາວມັກ ບອກຂໍໂທດນະ ມັກປວດເບົາຕະຫຼອດກາງຄືນ. ປວດບໍ່ຫຼາຍດອກ ແຕ່ວ່າປວດຕະຫຼອດນີ້ ລາວເລີຍບໍ່ຢາກລັອກ ເພາະວ່າລັອກແລ້ວປວດແລ້ວມັນເປີດຍາກ ເພິ່ນກໍບໍ່ເຂົ້າໃຈແດ່ກັບກະແຈໂຕນີ້. ທີ່ຈິງນະ ຫ້ອງນີ້ກໍມີກະແຈ ຫ້ອງນັ້ນກໍມີກະແຈ ແລ້ວກໍຫ້ອງທາງເທິງສາມຫ້ອງກໍມີກະແຈ ຫ້ອງບ່າວຮຽງກໍມີກະແຈ ແລ້ວກໍຫ້ອງຊັ້ນລຸ່ມອີກກໍມີກະແຈ. ກະແຈທັງໝົດນີ້ເຈັດແປດອັນ ບ່າວຮຽງໃສ່ ມີແຕ່ກະແຈລຸ້ນດີໆເບິດ ຄືຄວາມປອດໄພຂອງພໍ່ແມ່ຫັ້ນແຫຼະ. ແຕ່ວ່າພໍ່ແມ່ນະກໍ ໜຶ່ງກໍຄວາມທີ່ວ່າແບບບໍ່ເຄີຍມີແບບເລື່ອງແບບນີ້ຂຶ້ນມານະ ກໍເລີຍແບບວ່າປະ. ແຕ່ວ່າແຕ່ກ່ອນນະກໍເຄີຍມີ ດຽວບ່າວຮຽງຊິເລົ່າໃຫ້ຟັງອີກທ້າຍຄລິບ. ແລະ ເລື່ອງໂຕນີ້ກໍຄືແບບໂຈນຂຶ້ນມາແລ້ວກໍເອົາເງິນລ້ານສີ່ຫັ້ນ. ກໍສະຫຼຸບງ່າຍໆ ກໍພໍເຫັນຢູ່ ແຕ່ຄິດວ່າເປັນຫຼານຕົວເອງ ຄິດວ່າເຂົາຂຶ້ນມາ ເພາະວ່າສ່ວນຫຼາຍປະຕູລຸ່ມລັອກໄວ້ແຫຼະ ຄັນເວລາເຂົາຫຼານຜູ້ໃດມາແລ້ວ ເຂົາຊິຂຶ້ນມາທາງນີ້ ແລ້ວກໍກ່ຽວມາ ແລ້ວຈຶ່ງໄປນອນຊັ້ນລຸ່ມແບບນີ້. ແຕ່ວ່າມື້ນັ້ນນັ້ນ ພວກຫຼານເຂົາຍັງຢູ່ເຊໂປນຢູ່ນະ ບໍ່ຮູ້ວ່າໂຈນນັ້ນ ໂຈນມາແຕ່ໃສ ໂຈນບ້ານໃດ. ແຕ່ຕາມທີ່ສັງເກດນີ້ກະບໍ່ໄດ້ຕູ້ອັນນີ້ນະ ເຮົາບໍ່ຮູ້ວ່າຜູ້ໃດ ເຮົາຍັງບໍ່ມີແບບວ່າ ບໍ່ມີການສົງໄສວ່າເປັນຜູ້ໃດນະ ເພາະວ່າພໍ່ລາວກໍຜູ້ເຖົ້າແດ່ນະ ລາວກໍບໍ່ຈື່ວ່າເປັນຜູ້ໃດ ລາວກໍບໍ່ໄດ້ສັງເກດຄັກ. ແຕ່ຄັນລາວຕັ້ງໃຈ ລາວກໍເປີດຜ້າຫົ່ມນັ້ນ ຄັນລາວຮູ້ວ່າແມ່ນໂຈນ ກໍຄືຊິຈັບໄດ້ໃນຄືນນັ້ນນະ ເພາະວ່າເງິນນະແມ່ນໂຈນເອົາໄປແລ້ວນະ. ຕອນທີ່ພໍ່ເຫັນເຂົາລຸກຈາກໃກ້ບ່ອນນອນແມ່ນະ ບໍ່ແມ່ນເຂົາລຸກດອກ ເຂົາແບບວ່າຄົ້ນຫາແຖວບ່ອນນອນແມ່ ເພາະແຕ່ລະມື້ນະແມ່ນະພາຍກະເປົານ້ອງດາຢູ່ ເພາະວ່ານ້ອງດາຂາຍເຄື່ອງແຫຼະ. ຊ່ວງນີ້ນ້ອງດາກໍເມືອກ່ຽວເຂົ້າຢູ່ບ້ານຜົວ ເຫັນແມ່ພາຍກະເປົາຂາຍເຄື່ອງແຕ່ລະມື້ນັ້ນ ເຂົາເຈົ້າກໍຄິດສົງໄສວ່າ ຕ້ອງມີເງິນຫັ້ນ ເຂົາເຈົ້າກໍຄົ້ນໄປເອົາ ແຕ່ວ່າແມ່ແຍກໄວ້ເງິນນັ້ນ ເຂົາຈະເອົາໂຕ 1.4 ລ້ານຫັ້ນ ເຂົາບໍ່ເຫັນໂຕອື່ນ ແລະເຂົາກໍບໍ່ເຫັນຄຳໂຕແມ່ມີຄຳ ເພາະຄຳມັນ ຄຳນ້ອງດາ ແລະຄຳຄ່າດອງນ້ອງດານັ້ນ 2 ສະລຶງຫັ້ນ ເຂົາກໍບໍ່ໄດ້ເຫັນຄຳ ແລະເງິນສ່ວນອື່ນເຂົາກໍບໍ່ເຫັນ ເຂົາເຫັນແຕ່ເງິນໂຕຂາຍເຂົ້າ 1.4 ລ້ານຫັ້ນ ເພາະວ່າໃນຫັ້ນແມ່ນເອົາໄວ້ແຍກໄວ້ຕ່າງຫາກ ເງິນເລກ ນ້ອງດາຂາຍເລກນັ້ນ ແລ້ວກໍເງິນຂາຍເຄື່ອງຍ່ອຍ ແລ້ວກໍເງິນຂາຍເຂົ້າ ແມ່ກໍໄວ້ໄປຫຼາຍຖົງຫັ້ນນະ ແຕ່ເຂົາເຈົ້າທັນເອົາແຕ່ເງິນໂຕ 1.4 ລ້ານຫັ້ນ ແລະບັດໂຕນີ້ເຮົາກໍຍັງສົງໄສບໍ່ໄດ້ວ່າ ອັນຄົນທີ່ເອົາເງິນນະແມ່ນຄົນຢູ່ໃສ ຄົນຢູ່ບ້ານໃດ ລັກສະນະແບບໃດ ໂຕນີ້ກໍກຳລັງຫາທຸກວິທີທາງຫັ້ນນະ ແຕ່ວ່າຈັ່ງໃດກໍຄືຊິບໍ່ໄດ້ຍ້ອນ ບໍ່ໄດ້ຄືນແຫຼະເງິນໂຕ 1.4 ລ້ານນັ້ນ ແຕ່ເຮົາກໍເສຍຄວາມຮູ້ສຶກພີ່ນ້ອງເອີຍ ເຂົາກໍບໍ່ເຮັດຕອນທີ່ບໍ່ຮຽງຢູ່ນະ ສ່ວນຫຼາຍສາມເທື່ອທີ່ແບບເຄື່ອງເສຍຢູ່ເຮືອນນີ້ ສ່ວນຫຼາຍທີ່ບໍ່ຮຽງໄປທາງອື່ນ ຕອນບໍ່ຮຽງຢູ່ເຂົາເຈົ້າກໍບໍ່ກ້າເຮັດແບບນີ້ນະ ຄັນບໍ່ຮຽງເຫັນນີ້ ກໍຄືຊິເຮັດໜັກຢູ່ກັບຜູ້ນີ້ນະ ເພາະວ່າຜ່ານມາກໍຄືຊິແມ່ນຜູ້ນີ້ ຕາມທີ່ສັງເກດນີ້ ບໍ່ແມ່ນຜູ້ອື່ນຜູ້ໄກ ຄົນເຮືອນອ້ອມຂ້າງ ຫຼືວ່າຍາດພີ່ນ້ອງຕົວເອງ ເຂົາຈຶ່ງຮູ້ນະ ຄັນເປັນໂຈນແທ້ໆນີ້ ເປັນໂຈນແບບ ໂຈນບ່ອນອື່ນນະ ຄືພໍ່ໄປນຳແບບນັ້ນ ເຂົາເຈົ້າກໍເປີດປ່ອງຢ້ຽມແລ້ວກໍແລ່ນໂດດອອກທາງປ່ອງຢ້ຽມແລ້ວກໍແລ້ວ ແຕ່ວ່ານີ້ເຂົາເຈົ້າໄປນອນບ່ອນລານນອນ ເຮັດຄືປົກກະຕິຄືຄົນເຮົາເອງ ກໍຊິພໍ່ແມ່ບໍ່ໄດ້ສົນໃຈປານໃດ ອັນນີ້ກໍເຮົາກໍຕູ້ໃຜບໍ່ໄດ້ນະ ບໍ່ຮູ້ວ່າເປັນຜູ້ໃດ ແຕ່ວ່າຄົນທີ່ສະໜິດໃນເຮືອນນີ້ຄືບ່າວພາງ ລາວກໍບໍ່ຢູ່ແລ້ວ ລາວກໍໄປເຮັດງານຢູ່ວຽງ ແລະບ່າວໂດມ ເພິ່ນກໍໄປນຳບ່າວບຸນ ບ່າວບຸນສອງຄົນນີ້ກໍໄປນຳກັນ ປົກກະຕິຫຼັກໆຢູ່ເຮືອນນີ້ກໍມີແຕ່ສາມຄົນ ມີບ່າວພາງ ບ່າວໂດມ ບ່າວບຸນ ສາມຄົນທີ່ເຄີຍນອນຢູ່ຊັ້ນລຸ່ມຫັ້ນ ນອກຈາກບ່າວຮຽງໄປນອນຢູ່ຫ້ອງຕົວເອງ ບັດນີ້ແຫຼະ ເຂົາກໍສວຍໂອກາດຕອນທີ່ວ່າຫຼານກໍບໍ່ຢູ່ ບໍ່ມີໃຜຢູ່ຊັ້ນລຸ່ມເລີຍ ມີແຕ່ພໍ່ແມ່ນອນຊັ້ນເທິງສາມຄົນ ຄືນ້ອງດາກໍເມືອບ້ານຜົວ ນ້ອງຈຳປາກໍໄປວຽກ ດາວກໍບໍ່ມາ ແບບນີ້ນະ ເຂົາສວຍໂອກາດມາລັກເອົາຕອນນີ້ ກໍຄືຕອນນີ້ກໍຄືເສຍຫາຍໄປ 1,400,000 ກີບ ກໍຕົກຢູ່ປະມານ 2,000 ກວ່າບາດ ແມ່ນບໍ່ວະ? ແມ່ນແຫຼະ 2,000 ກວ່າບາດ 2,000 ກວ່າໆນີ້ແຫຼະ ເກືອບ 2,500 ນະ ທີ່ເຂົາລັກໄປນັ້ນ ເລື່ອງເງິນຄຳເຮົາກໍຖາມວ່າເສຍດາຍບໍ່? ກໍເສຍດາຍ ແຕ່ວ່າເສຍຄວາມຮູ້ສຶກຫຼາຍກວ່ານະ ຄັນວ່າເຮົາຈັບໄດ້ເທື່ອໜ້າ ແມ່ນເຮົາຊິເຮັດໜັກໆ ເພາະວ່າສາມຄັ້ງແລ້ວທີ່ເຂົາຂຶ້ນເຮືອນແບບນີ້ນະ ສ່ວນຫຼາຍແມ່ນເຂົາຈະສວຍໂອກາດຕອນທີ່ພໍ່ແມ່ຢູ່ ເພາະວ່າພໍ່ແມ່ເພິ່ນເຖົ້າແລ້ວ ຄິດວ່າຜູ້ເຖົ້າກໍຊິນອນຫຼັບແບບສະໜິດ ບໍ່ຈັກຫຍັງນະ ແບບປະມານນັ້ນ ຄົນຄຳຄົນເງິນງ່າຍ ອີກຢ່າງກໍພໍ່ແມ່ນອນຢູ່ເທິງ ມັກມອດໄຟ ກະເລື່ອງລາວມັນເປັນຈັ່ງຊີ້ພີ່ນ້ອງເອີຍ ມັນກະເກີດຂຶ້ນປະມານອາທິດກວ່າໆນີ້ແຫຼະ ເພາະວ່າມື້ງານວັນຄູນີ້ເຂົາຈັດກະປະມານວັນທີ 10 ປາຍຂອງເດືອນ 10 ນີ້ແຫຼະ ອັນນີ້ກະເຮົາກະສົງໄສໃຜບໍ່ໄດ້ ຕູ້ໃຜບໍ່ໄດ້ວ່າເປັນຜູ້ໃດເອົາ ຜູ້ໃດລັກ ເງິນກະເປັນເງິນຂອງນ້ອງດານະ ກະເສຍດາຍຢູ່ພີ່ນ້ອງ ເງິນກະບໍ່ໄດ້ມີຫຼາກຫຼາຍຫຍັງ ແລະກະຊິມານັບລົງມາບັດນີ້ຄັ້ງທີສອງ ອັນນີ້ຄືຄັ້ງລ່າສຸດ ຄັ້ງທີສາມນະ ຄັ້ງທີສອງ ໂຈນຂຶ້ນເຮືອນ ອັນນີ້ ຕອນນັ້ນບ່າວຮຽງນີ້ຢູ່ສະຫວັນ ຕອນຮຽນມະຫາໄລ ອັນນັ້ນກະຂຶ້ນຄັ້ງທີສອງນະ ແມ່ນລັກໄປນີ້ບໍ່ຮູ້ເທົ່າໃດວ່າ 7-8 ແສນບໍ່ ເຂົາລັກໄປ ບ່າວຮຽງກໍບໍ່ຈື່ແລ້ວ ມັນຫຼາຍປີແລ້ວ ໜ້າຈະປະມານ 6-7 ປີແລ້ວຕອນນັ້ນນະ ຕອນນັ້ນກະຄືແບບ ກະແບບນີ້ຄືກັນແຫຼະ ແມ່ລະມີເງິນ ແລ້ວກະລາວກະເອົາມາໄວ້ໃນເສື້ອ ແລ້ວກະພັນເສື້ອນະ ລັກສະນະ ດຽວຈຳລອງໃຫ້ເບິ່ງ ສ່ວນຫຼາຍລາວໄດ້ເງິນແລ້ວ ລາວກະໃສ່ໃນເສື້ອ ພັບໆໆເສື້ອ ແລ້ວກະມັດເສື້ອໄວ້ແບບນີ້ ແລ້ວກະມາປະໄວ້ໃນກະຍັງໃນຫັ້ນໃນນີ້ ກະບໍ່ຫຼາຍດອກ ເພິ່ນກະໄດ້ແບບວ່າ ສ່ວນຫຼາຍຂາຍເປັດ ຂາຍໄກ່ ຂາຍໝູ ແບບນີ້ ແລ້ວໄດ້ເງິນ ແລ້ວກະຢາກເອົາເງິນນະໄປຝາກໃຫ້ລູກໃຫ້ຫຼານນັ້ນແຫຼະ ແລ້ວກະປະໄວ້ ຄິດວ່າບໍ່ມີຫຍັງເກີດຂຶ້ນ ແລະປະ ແລະສ່ວນຫຼາຍເພິ່ນກະອອກໄຮ່ອອກນານະ ຕອນນັ້ນໜ້າຊິແມ່ນເຂົາລັກກາງເວັນ ຕອນນັ້ນກະເສຍ ແລະບັດນີ້ໂຕລ່າສຸດ ບໍ່ແມ່ນ ອັນໂຕທຳອິດນັ້ນ ຄັ້ງແລກທີ່ໂຈນຂຶ້ນເຮືອນນັ້ນ ຕອນນັ້ນນະບ່າວຮຽງຊື້ຄຳປະມານ 2 ສະລຶງນີ້ແຫຼະ ຊື້ຄຳນັ້ນ ເພາະວ່າຕອນນັ້ນ 2 ສະລຶງກໍປະມານ 2.8 ລ້ານ ຕົກຢູ່ 2,000 ກວ່າບາດໃນເງິນປັດຈຸບັນນີ້ນະ ອັນນັ້ນກໍຄືປະມານ 2011-12 ປະມານນີ້ແຫຼະ ຄັນຈື່ໄດ້ນະ ຄັນເວົ້າບໍ່ຜິດ ຕອນນັ້ນບ່າວເຮັງຊື້ຄຳແລ້ວ ແລະຄຳເສຍບາດນີ້ ແລະບາດນີ້ໄປແຈ້ງນາຍບ້ານ ແຈ້ງເບິດຄົນໃນບ້ານວ່າ ຖ້າວ່າເຂົາລັກ ຫຼືວ່າເຂົາເກັບໄດ້ ຫຼືວ່າເດັກນ້ອຍແບບວ່າເຂົາເຫັນຢູ່ຫັ້ນຢູ່ນີ້ນັ້ນ ຢາກໃຫ້ມາສົ່ງ. ຖ້າບໍ່ມາສົ່ງພາຍໃນເດືອນໜຶ່ງ ຫຼືພາຍໃນອາທິດໜຶ່ງນີ້ ຊິກິນນ້ຳສາບານ. ອັນນີ້ຄືຕາມຄວາມເຊື່ອຢູ່ບ້ານຫັ້ນນະ. ຖ້າວ່າກິນນ້ຳສາບານກໍຄືຜູ້ໃດລັກແລ້ວກິນນ້ຳສາບານ ແລະມັນເຮັດໃຫ້ຜູ້ນັ້ນນະຕາຍ ແບບນີ້ນະ ຕາຍດັບຕາຍວາຍເບິດເຮືອນ. ແລະເວົ້າແນວນີ້ ຄັນຖ້າບໍ່ໄດ້ເຮັດຜິດພາດອີ່ຫຍັງ ກໍຢາກໃຫ້ມາຄືນ ຫຼືວ່າຜູ້ໃດເກັບໄດ້ ລູກຫຼານເກັບໄດ້ ກໍຢາກໃຫ້ມາຄືນ ເພາະວ່າຄຳນະ ໄວ້ໃນຮ້ານ ຕອນນັ້ນແມ່ນຮ້ານແມ່ນເຮັດຢູ່ຕາລາງເຮືອນ ແລະເຮືອນຫຼັງນີ້ກໍບໍ່ທັນໄດ້ປຸກ ເພາະເຮືອນຫຼັງນີ້ເຮັດປີ 2014. ບາດນີ້ພາຍໃນປະມານອາທິດໜຶ່ງ ອາທິດປາຍນີ້ແຫຼະ ຄຳນະເຂົາເອົາມາຄືນ ເຂົາມາປະຢູ່ຕີນຄັນໄດ ແລ້ວເຂົາເອົາໃບໄມ້ສ່ຳສອງນິ້ວນີ້ມາປົກໄວ້. ພໍດີເອື້ອຍທີ່ໄດ້ຜົວຢູ່ບ້ານຈັດສັນນັ້ນ ເພິ່ນຍ່າງແລ້ວໄປເຫັນ ມັນຢູ່ບ່ອນຕີນຄັນໄດຂຶ້ນເຮືອນຫັ້ນ. ຕອນນັ້ນຈະເປັນເຮືອນເກົ່າ ເຮືອນຫຼັງເກົ່າທາງຫຼັງຫັ້ນ ທີ່ໃຜທີ່ເຄີຍຕິດຕາມແຕ່ແລກໆ ບ່າວເຮັງເຄີຍຖ່າຍຢູ່ເຮືອນຫຼັງເກົ່ານັ້ນ ກໍເປັນເຮືອນຫຼັງນັ້ນແຫຼະ ແລະຄຳກໍໄດ້ຄືນບາດນີ້. ບໍ່ຮູ້ວ່າຜູ້ໃດລັກ ບໍ່ຮູ້ວ່າຜູ້ໃດໄປສົ່ງ ເດັກນ້ອຍ ຜູ້ຍິງຜູ້ຊາຍ ເຮົາຍັງບໍ່ຮູ້. ແຕ່ວ່າບັດເຮົາມາເວົ້າອັນນັ້ນ ແຈ້ງບ້ານ ແລ້ວກໍຄືໄດ້ຄືນ ຕອນນັ້ນຄຳໄດ້ຄືນ. ແຕ່ວ່າເງິນເສຍນັ້ນແມ່ນຄັ້ງທີສອງ ຄັ້ງທີສາມນີ້ແມ່ນບໍ່ໄດ້ຄືນເລີຍ ດຽວນີ້ນະ. ແລະດຽວນີ້ບ່າວເຮັງກໍບໍ່ຮູ້ຊິເຮັດວິທີໃດ ແຕ່ກໍຄິດຢູ່ໃນໃຈວ່າຢາກຊື້ກ້ອງ ເປັນກ້ອງວົງຈອນປິດຫັ້ນນະ. ບໍ່ແມ່ນປິດດອກ ເປີດໃຫ້ຈັບໂຈນໄດ້ນະ ແຕ່ວ່າຊື່ມັນນະກ້ອງວົງຈອນປິດ. ທີ່ຈິງນະເຮົາເປີດເວລາໂຈນຂຶ້ນເຮືອນຂຶ້ນຫຍັງມັນແລ້ວ ມັນຊິເຕືອນບອກໃນແອັບເຮົານະ. ອັນນີ້ບ່າວເຮັງເຄີຍສຶກສາແລ້ວ ແຕ່ຍັງບໍ່ໄດ້ຊື້ ວ່າຊິຊື້ມາຕິດຈັກສີ່ໜ່ວຍ ໜຶ່ງ ເພື່ອຄວາມປອດໄພຂອງເຮືອນເຮົາ ເພື່ອຄວາມປອດໄພຂອງພໍ່ແມ່ ທີ່ວ່າສ່ວນຫຼາຍແບບວ່າ ຄືເຮົາກໍບໍ່ໄດ້ຢູ່ນະ ຕ່າງຄົນຕ່າງມີໜ້າທີ່ ຕ່າງຄົນຕ່າງມີວຽກມີງານ. ຄືບ່າວເຮັງກໍຢູ່ປ່າແດ່ ຢູ່ບ້ານແດ່ ແລ້ວກໍລົງໄປຫາສາວມອນແດ່ ແບບນີ້ນະ. ກໍສ່ວນຫຼາຍ ຫຼາຍບ່ອນໄປ ຄືໄປຖ່າຍຄລິບ ບາງເທື່ອກໍຊິອອກຕ່າງເມືອງ ບາງທີກໍຊິອອກຕ່າງແຂວງຫຼາຍມື້ ແລ້ວບາງທີກໍເຂົ້າໄປປ່າທາງບ້ານຕົວເອງ ກໍມື້ໜຶ່ງສອງມື້ ແລ້ວແຕ່. ເຮົາກໍເປັນຫ່ວງທາງເຮືອນນີ້ແຫຼະ. ກໍສ່ວນຫຼາຍຄືບ່າວເຮັງກໍໃນຫ້ອງກໍບໍ່ໄດ້ມີຫຍັງດອກ ເຂົ້າໄປກໍມີແຕ່ຊົງເສື້ອ ເຄື່ອງຂອງເລັກໆນ້ອຍໆ ກໍບໍ່ໄດ້ມີເງິນມີຄຳຫຍັງດອກ. ແຕ່ວ່າຄົນອື່ນເຂົາບໍ່ໄດ້ຮູ້ວ່າເຮົາມີຫຼືບໍ່ມີ. ສົມມຸດວ່າເຮົາເວົ້າແນວທີ່ບໍ່ດີເນາະ ອັນນີ້ແມ່ນເວົ້າບໍ່ຢາກໃຫ້ມັນເກີດ ແຕ່ເຮົາກໍເວົ້າແບບວ່າ ເວົ້າໄປຊື່ໆນະ. ເຮົາຢ້ານແບບວ່າ ສົມມຸດເຂົາໄປຈູດເຮືອນບໍ່ ເຂົາໄປທຳລາຍນັ້ນນີ້ບໍ່ ແບບນີ້ນະ ມັນແຮ່ງຊິເສຍຫາຍນະ. ຄັນຖ້າເຮົາບໍ່ຫາວິທີມາດັກເຂົາ ບໍ່ດັກໂຈນ ບໍ່ຈັບໂຈນ. ກໍເລີຍຄິດ ແລ້ວກໍເວົ້າປຶກສາກັບແມ່ວ່າຊິຢາກຊື້ກ້ອງວົງຈອນໄວ້ນະ. ໂຕນີ້ນະບໍ່ແມ່ນວ່າລັກ ແຕ່ວ່າຕອນບ່າວເຮັງມາເຮັດຢູທູບ ເຂົາລັກຄັ້ງທີໜຶ່ງ ຄັ້ງທີສອງ ແມ່ນບ່າວເຮັງແມ່ນຍັງ ຄັ້ງທີໜຶ່ງຍັງຮຽນປະຖົມຢູ່ ແລະ ຄັ້ງທີສອງຍັງຮຽນມະຫາໄລຢູ່ ຄັ້ງທີສາມກໍແມ່ນໂຕລ່າສຸດນີ້. ອັນນີ້ນະ ຄືບ່າວເຮັງເວົ້າຈາກໃຈ ແລ້ວກໍເວົ້າແທ້ ບໍ່ໄດ້ເວົ້າຕົວະ ບໍ່ໄດ້ຄອນເທັນເດີພີ່ນ້ອງເດີ. ແຕ່ວ່າບ່າວເຮັງກໍຢາກຖາມ ຢາກສຳພາດແມ່ກັບພໍ່ເພິ່ນແຫຼະ ແຕ່ວ່າເພິ່ນກໍເວົ້າລາວບໍ່ຄ່ອຍໄດ້ນະ. ມາມື້ນັ້ນຍິນພໍ່ກັບແມ່ເວົ້າ ມື້ອອກມາແຕ່ປ່າ ແຕ່ບ້ານປອກໂຄກ ເວົ້າຮອດເຮືອນ ບ່າວເຮັງກໍແບບວ່າທໍ້ນະ ເມື່ອຍ ແບບວ່າຫາເງິນກວ່າຊິໄດ້ສ່ຳນັ້ນ. ກໍເຂົ້າໃຈວ່າເປັນເງິນນ້ອງດາ ແຕ່ກໍເປັນເງິນຄອບຄົວເຮົານະ. ເສຍດາຍເງິນແດ່ ແລ້ວກໍເສຍດາຍຄວາມຮູ້ສຶກ. ຄັນຢາກໄດ້ກໍຄືບໍ່ຂໍກັນຫັ້ນນະ ສ່ຳວ່າ ສ່ຳໃດທີ່ເຮົາຊ່ວຍໄດ້ເຮົາກໍຊິໃຫ້ ແຕ່ວ່າໄປເຮັດແບບນີ້ມັນບໍ່ໜ້າຮັກ ມັນບໍ່ດີນະ ທີ່ວ່າໄປລັກຂອງກັນ. ຄິດວ່າບໍ່ແມ່ນຄົນແຖວອື່ນແຖວໄກດອກ ຄັນຄົນອື່ນເປັນໂຈນເປັນອີ່ຫຍັງທີ່ວ່າ ແບບວ່າເຂົາຕັ້ງມາລັກແບບນີ້ນະ ຄັນເຂົາເຫັນຄືພໍ່ເຂົາ ລາວໄປນຳໄປນັ້ນ ເຂົາຕ້ອງໜີແບບເພື່ອເອົາຕົວລອດນະ ເຂົາກໍເຮັດທຸກວິທີທາງພຸ້ນແຫຼະ ເປີດປະຕູເຮືອນບໍ່ ຫຼືວ່າແລ່ນນັ້ນແລ່ນນີ້ ຫຼືວ່າໄປເຊື່ອງນັ້ນເຊື່ອງນີ້ ຫຼືວ່າໄປເປີດປ່ອງຢ້ຽມໂດດອອກ. ແຕ່ວ່ານີ້ໄປນອນບ່ອນລານນອນແບບເຮັດຄືປົກກະຕິນະ ຄືຄົນໃນຄອບຄົວເຮົາ. ກໍເລີຍວ່າ ເອີ ແມ່ນຜູ້ໃດເນາະ ຜູ້ນີ້ນະແມ່ນຄືແບບວ່າເຂົາຄົນເກົ່ານະ ກັບເຄີຍລັກຜ່ານມາ ແລ້ວກະຜູ້ນີ້ກໍຄືຊິແມ່ນ ບໍ່ແມ່ນຜູ້ອື່ນຜູ້ໄກນະ ເຂົາຕ້ອງສັງເກດເບິ່ງວ່າແມ່ນະເອົາເງິນໄປໄວ້ໝ່ອງໃດ ແມ່ຖືເງິນແບບໃດ ຄືແຕ່ລະມື້ເຂົາກໍເຫັນຢູ່ແລ້ວ ແມ່ພາຍກະເປົານ້ອງດານະ ຂາຍເຄື່ອງວ່າໄວ້ເງິນໃນໃສ ເຮັດແນວໃດນັ້ນ ເຂົາຕ້ອງເບິ່ງ. ດຽວນີ້ກໍຄືສົມມຸດບ່າວຮຽງໄປທາງໃດນີ້ກໍເປັນຫ່ວງ ໜຶ່ງລົດຈັກ ສອງລົດໃຫຍ່ ສາມກໍເລື່ອງເຮືອນເລື່ອງຊານນັ້ນແຫຼະ ຢ້ານເຂົາເຮັດບໍ່ດີໃສ່ນະ. ອັນນີ້ຄືໂຕເຮົາທີ່ເປັນຫ່ວງ ເພາະວ່າສ່ວນຫຼາຍໄປປ່ານີ້ລົດຈັກກໍບໍ່ໄດ້ເອົາໄປ ລົດໃຫຍ່ກໍບໍ່ໄດ້ເອົາໄປ ປະຢູ່ພີ້ເບິດ ເອົາໄປແຕ່ປືນ. ແຕ່ຄັນສົມມຸດບ່າວຮຽງລົງໄປຫາສາວມອນ ຫຼືວ່າໄປທາງນັ້ນທາງນີ້ນະ ເຂົ້າເມືອງເຂົ້າບ້ານນີ້ກະສ່ວນຫຼາຍປືນກະປະຢູ່ເຮືອນແບບນີ້ນະ ກະເປັນຫ່ວງຢູ່ ຢ້ານພວກນີ້ເສຍນະ. ແຕ່ວ່າເຮົາກະບໍ່ຮູ້ຊິເຮັດແນວໃດເນາະພີ່ນ້ອງເອີຍ. ຄືພໍ່ແມ່ນີ້ເພິ່ນກະບາງເທື່ອນີ້ເພິ່ນແຍກນອນ ຄັນວ່າບ່າວຮຽງບໍ່ຢູ່ ບໍ່ມີຜູ້ໃດຢູ່ລຸ່ມແຫຼະ ພໍ່ຊິລົງໄປນອນລຸ່ມ ແມ່ກະນອນຢູ່ຊັ້ນເທິງແບບນີ້ເຝົ້າໄວ້. ບາງເທື່ອກະແມ່ລົງໄປນອນຊັ້ນລຸ່ມ ພໍ່ນອນຊັ້ນເທິງແບບນີ້. ພໍມາແລ້ວກະເມື່ອຍພີ່ນ້ອງເອີຍ. ເງິນນີ້ກວ່າຊິໄດ້ລ້ານສີ່ນີ້ບໍ່ໄດ້ງ່າຍເລີຍ. ບັດນີ້ຄືນ້ອງດາຄືກັນ ກວ່າຊິໄດ້ເງິນສ່ຳນັ້ນນັ້ນ ກຳໄລກະຂາຍເຂົ້າມັນຊິໄດ້ເທົ່າໃດ? ມາຫຼັກລ້ານສີ່ນີ້ມັນກະຂາດທຶນໄປບັກຫຼາຍໆພຸ້ນແຫຼະ. ຄັນເປັນເງິນບາດກະອາດຊິບໍ່ຫຼາຍ 2,000 ປາຍ ແຕ່ວ່າເປັນເງິນກີບມັນກະຫຼາຍສົມຄວນສຳລັບເຮົານະ. ເງິນຊຸມື້ນີ້ກວ່າຊິຫາມາໄດ້ນີ້ ເງິນລ້ານກີບນີ້ ເຂົ້າຕະຫຼາດໄປຊື້ເຄື່ອງນີ້ ບໍ່ພໍເທົ່າໃດເບິດ ໄດ້ບໍ່ພໍເທົ່າໃດໂລ ໄດ້ຫິ້ວນັ້ນບໍ່ໄດ້ໜັກຊ້ຳ ມືເບິ່ງໜຶ່ງຫິ້ວຍັງບໍ່ໜັກຊ້ຳ. ແຕ່ວ່າເງິນລ້ານກີບກວ່າຊິຫາມາໄດ້ສຳລັບບ່າວຮຽງນັ້ນ ອາທິດໜຶ່ງເດືອນໜຶ່ງນີ້ຍັງຄິດຍາກແລ້ວ ຊິໄດ້ ເພື່ອຊິຫາເງິນລ້ານໜຶ່ງໄດ້. ແຕ່ວ່າເຂົາເຈົ້າມາລັກແບບງ່າຍໆແບບນີ້ນະ. ຕອນນີ້ກໍຍັງບໍ່ຮູ້ວ່າເປັນຜູ້ໃດ ມີແຕ່ຖ້າຜູ້ໃດຢາກ ຜູ້ໃດທີ່ວ່າເຄີຍສຶກສາກ່ຽວກັບກ້ອງວົງຈອນເນາະ ກ້ອງວົງຈອນທີ່ວ່າລາຄາຍ່ອມເຍົາ ລາຄາແບບພໍຟັງນີ້ນະ ລາຄາຖືກ ແລ້ວກະໃຊ້ງານດີນີ້ ລອງແນະນຳໃຫ້ບ່າວຮຽງ ແລະ ບ່າວຮຽງຢາກໄດ້ກ້ອງຢູ່ດຽວນີ້ ຕ້ອງການຢາກໄດ້ກ້ອງມາຕິດຕັ້ງຢູ່ເຮືອນ ເພາະວ່າເປັນຫ່ວງຊີວິດພໍ່ແມ່ ກົວຮອດເງິນຄຳນະ. ອັນນີ້ດີແລ້ວທີ່ວ່າເພິ່ນເອົາແຕ່ເງິນໄປ ແລ້ວກະເອົາໄປບໍ່ເບິດຫັ້ນນະ ແລ້ວກະບໍ່ໄດ້ລັກຄຳແມ່ໂຕສອງສະລຶງຫັ້ນ ແລ້ວກະບໍ່ໄດ້ທຳລາຍພໍ່ແມ່ນະ. ຄັນວ່າເພິ່ນທຳລາຍພໍ່ແມ່ນີ້ ເຮົາແບບ ເຮົາແຮ່ງຊິເສຍໃຈກວ່ານີ້ນະ ເພາະວ່າສ່ວນຫຼາຍແມ່ນເພິ່ນຈະເຮັດແຕ່ຕອນບ່າວຮຽງບໍ່ຢູ່. ດຽວບ່າວຮຽງຊິລອງຍ່າງເບິ່ງເນາະ ຍ່າງເບິ່ງວ່າແມ່ນອນຢູ່ໃສ ພໍ່ນອນຢູ່ໃສ ແລະ ເຂົາເຈົ້າເຮັດຈັ່ງໃດ. ດຽວໄປເບິ່ງທາງໃນພີ່ນ້ອງ. ອັນນີ້ຄືທາງເຂົ້າເຮືອນ ນີ້ ອັນນີ້ຄືເຮົາລັອກທາງນອກ ອັນນີ້ລັອກທາງນອກ. ຄັນວ່າພໍ່ແມ່ຢູ່ໃນນີ້ລັອກໄວ້ກໍໄດ້ ແຕ່ວ່າຄັນຢູ່ນອກນີ້ເຮົາເອົາກະແຈນີ້ລັອກໄວ້. ອັນນີ້ຄືລຸ້ນດີສຸດ. ມັນກໍຢາກມືດແດ່ເດີພີ່ນ້ອງເດີ. ນີ້ ດຽວເປີດໄຟກ່ອນ. ນີ້ຄືປົກກະຕິນີ້ ບ່າວຮຽງເຮັດງ່າຍສຸດ. ອັນນີ້ຄືລັອກນີ້ ໜຶ່ງ ສອງ ນີ້ເດ້ ບໍ່ສາມາດເປີດໄດ້ແລ້ວນີ້ນະ. ແຕ່ວ່າແມ່ລາວພັດເປີດບໍ່ເປັນແບບນີ້ນະ ລັອກບໍ່ເປັນແບບນີ້ນະ. ຫຼືວ່າເຮົາຊິຊື້ແບບລັອກແບບໜຶ່ງນີ້ບໍ່ ຫຼືວ່າຈັ່ງໃດ? ອັນນີ້ນະ ຄືເວລາເປີດນີ້ ແກັກນີ້ໜຶ່ງ ແກັກນີ້ສອງ ມັນເປີດໄດ້ນີ້. ບ່າວຮຽງກໍສາທິດສອນໃຫ້ແມ່ໃຫ້ພໍ່ເຂົ້າໃຈແລ້ວ ແຕ່ວ່າເພິ່ນແບບ ເພິ່ນເຮັດງ່າຍໆນະ. ແລ້ວອັນນີ້ກໍມີລັອກມາແລ້ວນີ້ ແຕ່ສ່ວນຫຼາຍເພິ່ນບໍ່ລັອກ ເພາະອັນນີ້ກໍເປັນໄມ້ດີໆໝົດ ມີແຕ່ໄມ້ດູ່ກັບໄມ້ແດງໝົດ ບ່າວຮຽງເຮັດນີ້. ອັນນີ້ແມ່ນໄມ້ດູ່ ອັນນີ້ແມ່ນໄມ້ແດງ ໄມ້ແດງໄມ້ດູ່ປະສົມ ມີແຕ່ໄມ້ເນື້ອດີເບິດ. ເພາະຕອນນັ້ນໄມ້ຍັງຫຼາຍ ຕອນເຮັດເຮືອນນະ 2014 ແລ້ວຄືເພິ່ນລະບໍ່ໄດ້ລັອກ ຢ້ານເຂົາເຂົ້າໄປແລ້ວເຂົາກໍຄ່ອຍໆເຮັດບີບອັນນີ້ນະເດ້ ເຂົ້າໄປ. ຂໍອະນຸຍາດແບບເຮືອນຮົກແດ່ພີ່ນ້ອງເອີຍ. ກໍຄືຕອນນັ້ນນະ ແມ່ລະນອນໃນນີ້ນີ້ ບ່ອນແມ່ນອນ ນອນນີ້ ເພາະຫ້ອງມີສາມຫ້ອງຢູ່ໃນ ມີໜຶ່ງ ສອງ ສາມ ມີສາມຫ້ອງ. ຕອນນັ້ນຫ້ອງນ້ອງດາ ແລ້ວກະຫ້ອງບ່າວເດືອນ ແລ້ວກະຫ້ອງແມ່. ແຕ່ວ່າບ່າວເດືອນເພິ່ນບໍ່ຢູ່ແລ້ວ ດາກໍບໍ່ຢູ່ ມີແຕ່ປະຫ້ອງວ່າງເບິດ ແລ້ວແມ່ກໍເກັບເຄື່ອງຂອງໄວ້ຢູ່ຫັ້ນ. ບັດນີ້ແມ່ນອນນີ້ ແມ່ນອນກ່ອນທີ່ໂຈນຂຶ້ນເຮືອນຫັ້ນນະ ນອນຢູ່ນີ້ປົກກະຕິ. ບັດນີ້ລະພໍ່ລາວກໍນອນຢູ່ຫັ້ນ ພໍ່ນັ້ນ. ອັນນີ້ບ່ອນນອນພໍ່ນະ ອັນນີ້ຄືບ່ອນນອນແມ່. ແຕ່ວ່າບ່ອນແມ່ລາວກູ້ແລ້ວ ໜ້າຊິເຂົ້າໄປນອນຢູ່ໃນແລ້ວ ບັດນີ້ ດຽວນີ້ນະ ນອນຢູ່ນີ້. ບັດນີ້ດອກໄຟນີ້ຄືປິດໄວ້ນີ້ ແຕ່ລະຄືນນີ້ປິດໄວ້ດອກໄຟນີ້. ບັດນີ້ແຫຼະ ພໍ່ເຫັນແມ່ໄອ ແລະເຫັນໂຈນນະລຸກຈາກບ່ອນນອນແມ່ ໜ້າຊິແມ່ນປະມານນີ້ນະ ປະມານຜ້າຫົ່ມນີ້ແຫຼະ ແລ້ວເຂົາລົງມາທາງນີ້ນີ້ ເຮືອນຮົກແດ່ພີ່ນ້ອງເອີຍ ແລ້ວກໍມືດແດ່ ລົງມາທາງນີ້ນີ້. ອັນນີ້ຄືຍ່າງໄປຂັ້ນໄດຊັ້ນລຸ່ມນີ້ ດຽວຊິລົງໄປໃຫ້ເບິ່ງ. ເຂົາລົງມາແນວນີ້ ລົງມາໃນນີ້. ອັນນີ້ກໍເປັນບ່ອນເກັບລົດຈັກ ນີ້ຄືລົດຈັກບ່າວຮຽງ ລົດຈັກນ້ອງດາ ລົດຈັກຫຼານ ລົດຈັກບ່າວເດືອນ ສາມສີ່ຄັນ ຫ້າຄັນພຸ້ນແຫຼະ. ລົດຈັກພີ່ນ້ອງມາຝາກ ບາງເທື່ອເປັນ 10 ແລ້ວກໍຢູ່ພີ້ນີ້ ນີ້ ທຸກຄັ້ງທີ່ບ່າວຮຽງໄປທາງໃດ ແລ້ວກໍຫຼານໄປທາງໃດ ຈະປິດໄວ້ຕົວນີ້ນະ ນີ້ລັອກໄວ້ ກຶກຄືກັນນີ້ ກຶກຄືກັນນີ້ ເປີດບໍ່ໄດ້ເລີຍນີ້. ເພາະວ່າຄົນທາງນອກນີ້ບໍ່ສາມາດເຂົ້າທາງໃນໄດ້ ນອກຈາກຂຶ້ນທາງເທິງກ່ອນ. ອັນນີ້ຄືເປີດ ນີ້ ກະແຈລຸ້ນດຽວກັນເບິດ. ບັດນີ້ແຫຼະ ເຂົາລົງຈາກຄັນໄດເມື່ອກີ້ນີ້ນະ ນີ້ຄັນໄດຕົວນີ້ເຂົາລົງມານີ້ ອັນນີ້ມັນຢາກມືດແດ່ ດອກໄຟບໍ່ໄດ້ໄຕ່ຕົວນີ້ ເຂົາຢາກລົງມາຕົວນີ້ນີ້ ແລະ ລານນອນນີ້ ບ່ອນລານນອນນີ້ ອັນນີ້ຄືເຄີຍນອນອັນນີ້ແມ່ນບ່າວພາງ ບ່າວໂດມ ບ່າວບຸນ ສາມຄົນ ແລະ ລານນອນນີ້ ແລະ ມື້ນັ້ນແຫຼະພໍ່ລົງມາຫາ ເຫັນເຂົາເຈົ້າລົງມາແຕ່ພີ້ນະ ເຈົ້າລົງມາແຕ່ພີ້ນະ ຍ່າງມາແຫຼະ ເຂົາເຈົ້າກໍມານອນຢູ່ນີ້ນະ. ພໍ່ລົງມາແລ້ວກໍເອົາໄຟສາຍເຍືອງເບິ່ງ ແລ້ວເຫັນເຂົານອນບົນລານນອນນີ້ເລີຍນະ ແລ້ວຄິດວ່າ ເອົ້າ ບໍ່ເອະໃຈຫຍັງ ຄິດວ່າປົກກະຕິ ຄິດວ່າຫຼານນະ ເຂົາມາແຕ່ເມືອງເຊໂປນ ເຂົາມາກາງຄືນຕອນເຊົ້ານະ 3-4 ໂມງເຊົ້າ ແລ້ວຄິດວ່າເຂົາມາ ຂຶ້ນມາທາງພຸ້ນ ແລ້ວເຂົາລົງມາທາງພີ້ ແລ້ວມານອນຢູ່ນີ້ ຄິດວ່າເປັນຫຼານໂຕເອງ. ພໍເຫັນເຂົານອນນີ້ແລ້ວ ແລ້ວພໍ່ກໍຍ່າງມາຫາຫ້ອງນອນບ່າວຮຽງນີ້ ອັນນີ້ຄືຫ້ອງນອນຂອງບ່າວຮຽງນີ້ ເຂົ້າໄປເບິ່ງ ອັນນີ້ກະແຈອັນດຽວກັນໝົດເລີຍ ເບິດເຮືອນ. ແລ້ວກໍເຂົ້າໄປເບິ່ງ ເປີດເບິ່ງ ເອົາໄຟສາຍເຫຼືອຫຍັງເບິ່ງ ບໍ່ເຫັນໃຜນີ້ ເພາະບ່າວຮຽງຢູ່ບ້ານດົງມື້ນັ້ນນະ ກໍເລີຍພໍ່ນະປິດຄືເກົ່າ ປິດ ແລ້ວກໍພໍ່ກໍຍ່າງຂຶ້ນໄປນອນຢູ່ເທິງຄືເກົ່າ. ແລ້ວກໍໂຕນີ້ກໍເລີຍບໍ່ໄດ້ສົງໄສວ່າໂຈນນະ ຜູ້ນອນອັນນີ້ນະ ນອນແບບຄາບຫຼານເຄີຍນອນຜ່ານມານະ ເຂົາກໍເຮັດຮູຂ້າງໃນນະ ເຮັດຄືເປັນຫຼານໂຕເອງ ແລ້ວມານອນອັນນີ້ເລີຍ ເຮັດປົກກະຕິ. ທີ່ຈິງລະເປັນໂຈນແລ້ວຜູ້ທີ່ນອນອັນນີ້ນະ ແລະ ຄັນວ່າຜູ້ທີ່ບໍ່ມີປະສົບການປານໃດນີ້ ເຂົາກໍເປີດນີ້ແຫຼະນີ້ ນີ້ ເຂົາກໍກະໂດດໜີແລ້ວກໍແລ້ວ. ແຕ່ວ່ານີ້ເຂົາບໍ່ໄດ້ກະໂດດໜີນະ ເຂົາເຈົ້າກໍນອນແບບນອນຢູ່ນີ້ປົກກະຕິ. ອັນນີ້ຄືບ່າວຮຽງຈະສາທິດໃຫ້ເບິ່ງແບບນີ້ແຫຼະພີ່ນ້ອງເອີຍ ກະໃຫ້ເຂົ້າໃຈງ່າຍ ແຕ່ວ່າເຂົ້າໃຈຍາກຄືເກົ່າ ແຕ່ວ່າລອງເບິ່ງລາຍລະອຽດຕາມທີ່ບ່າວຮຽງຖ່າຍນີ້ແຫຼະ. ແຕ່ວ່າດຽວນີ້ເຮົາກໍບໍ່ຮູ້ວ່າຊິສົງໄສຜູ້ໃດນະ ເຮົາກໍຄືພໍ່ລາວເຫັນ ຄັນບ່າວຮຽງເຫັນແມ່ນບໍ່ເຫຼືອແລ້ວມື້ນັ້ນນະ ຢ້ານຖືກລູກປືນຢູ່ ຄັນບ່າວຮຽງເຫັນນະ. ເພາະວ່າເຂົາກໍບໍ່ເຮັດ ແຕ່ຊ່ວງບ່າວຮຽງຢູ່ນະ ສາມເທື່ອທີ່ເຂົາຂຶ້ນ ໂຈນຂຶ້ນເຮືອນແມ່ນຊ່ວງທີ່ບ່າວຮຽງບໍ່ຢູ່ ຄັນຊ່ວງບ່າວຮຽງຢູ່ນີ້ຢ້ານລຽບຮ້ອຍ. ອັນນີ້ຄືກຳລັງວ່າຢາກສຶກສາເລື່ອງກ້ອງວົງຈອນປິດ ຢາກໄວ້ຂ້າງນີ້ໜ່ວຍໜຶ່ງ ຂ້າງນັ້ນໜ່ວຍໜຶ່ງ ແລະ ຂ້າງນັ້ນໜ່ວຍໜຶ່ງ ມັນຊິໃຫ້ເຫັນຮ້ານແດ່ນະ. ບໍ່ຮູ້ໃນອະນາຄົດເຂົາຊິເຮັດແບບໃດ ເພາະດຽວນີ້ແຮ່ງເຫັນໃນໂລກອອນລາຍ ໃນເຟສບຸກ ໃນຫຍັງເຂົາໂພສລົງແຕ່ລະມື້ນັ້ນ ລ່າສຸດນີ້ກໍຢູ່ວຽງ ໂຈນຂຶ້ນເຮືອນນັ້ນ 10 ຄົນ ເອົາກະລັບມືນະໄປລັອກເຈົ້າຂອງເຮືອນປະໄວ້ສອງຄົນ ລັກຄຳໄປເບິດ 45 ບາດ ແລ້ວກໍເງິນບາດເປັນ 20,000. ບໍ່ແຮ່ງເຫັນນັ້ນ ແຮ່ງໂຫດຫຼາຍຊຸມື້ນີ້ນັບມື້ ແບບວ່າຄືຢູ່ບ້ານເຮົາພັດວິກິດແຮງເນາະ ແບບວ່າເງິນເຟີ້ ຄ່າຄອງຊີບແພງ ຫາເງິນຍາກ ກໍເລີຍອາໄສແບບລັກຂອງແບບນີ້ນະ. ແຕ່ວ່າອັນນີ້ນະມັນດົນໆເກີດເທື່ອໜຶ່ງ ແຕ່ວ່າເຮົາມາຟັງແລ້ວກໍເສຍຄວາມຮູ້ສຶກ ແລ້ວເຮົາກໍເປັນຫ່ວງຄົນທີ່ຢູ່ໃນເຮືອນ ຫຼັກໆກໍຄືພໍ່ກັບແມ່ກໍບໍ່ໄດ້ໄປທາງໃດຢູ່ແລ້ວ ຢູ່ແຕ່ກັບເຮືອນ. ບາງເທື່ອນີ້ຄັນບ່າວຮຽງອັນບໍ່ຢູ່ນີ້ ສົມມຸດໄປປ່າໄປດົງນີ້ ພໍ່ນີ້ຊິລົງໄປນອນລຸ່ມນີ້ ເອົາຜ້າປູນີ້ມາປູທາງເຂົ້າຫ້ອງບ່າວຮຽງນີ້ ນອນເຝົ້າຢູ່ພີ້ ແມ່ນອນຢູ່ເທິງ ບາງເທື່ອພໍ່ເຝົ້າ ແມ່ເຝົ້າຢູ່ພີ້ ພໍ່ນອນຢູ່ເທິງ. ແຕ່ວ່າຮອບນີ້ນັ້ນ ມັນເປັນແບບນີ້ພີ່ນ້ອງ ຮອບນີ້ນັ້ນຄິດວ່າ ເພາະພວກຫຼານນະ ເຂົາບໍ່ໄດ້ບອກວ່າເຂົາຊິໄປນອນຢູ່ບ້ານສວນນັ້ນນະ. ຄືປົກກະຕິນີ້ ລາວໄປທາງໃດກໍແລ້ວແຕ່ ພວກຫຼານນີ້ ກາງຄືນນີ້ ສົມມຸດວ່າວົງປິດ ແລ້ວເຂົາຊິມາ ແຕ່ວ່າຮອບນີ້ພັດເຂົາເອົາກະແຈນຳບ່າວຮຽງໄປນະ ເຂົາເວົ້າວ່າກະແຈບ້ານສວນຢູ່ໃສ ແລ້ວບ່າວຮຽງກໍບອກໃນລົດ ເຂົາເຈົ້າຄາໃນລົດ ແລ້ວກໍໄປເລີຍນະ ໄປນອນຢູ່ຫັ້ນ. ແລ້ວບ່າວຮຽງກໍວ່າຊິມາແລ້ວ ມື້ນັ້ນມັນຄ່ຳ ມັນຄ່ຳແລ້ວ ແລ້ວບັດນີ້ສາວມອນລາວບໍ່ຢາກໃຫ້ມາ ເພາະວ່າຂີ່ລົດຈັກມາຄົນດຽວນະ. ກະບໍ່ໄດ້ໄກດອກ ແຕ່ບ້ານເຮົາໄປບ້ານດົງກະ 39 ກິໂລ ແຕ່ວ່າມັນທາງຍາກຊ່ວງນີ້ນັ້ນ ກໍເລີຍບ່າວຮຽງກໍນອນຕໍ່. ສຸດທ້າຍກະຄືນັ້ນແຫຼະ ລັກເງິນໄປ ເບິດເງິນຢູ່ 1,400,000 ກີບ. ກະຄືເວົ້າສັ້ນໆ ແຕ່ມັນກະຍາວພີ່ນ້ອງເອີຍ. ອັນໃຜມີຄວາມຄິດເຫັນແນວໃດກະຊ່ວຍຄອມເມັນ ຊ່ວຍໃຫ້ຄຳແນະນຳບ່າວຮຽງໄດ້. ແລະ ສຳລັບ EP ນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ພໍ້ກັນ ຝົນຍັງຕົກຢູ່ ຍັງບໍ່ທັນໄປປ່າເທື່ອ. ໄປກ່ອນເດີພີ່ນ້ອງເດີ ຂໍຂອບໃຈ ບາຍ.